ຄະນະຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 13 ແລະ ສະມາຊິກສະພາປະຊາຊົນແຂວງ ເຂດເລືອກຕັ້ງເມືອງພະລານໄຊ ລົງພົບປະຜູ້ມີສິດປ່ອນບັດເລືອກຕັ້ງທີ່ບ້ານອຸດົມໄຊ. ຕອນເຊົ້າວັນທີ 15 ກຸມພາ 2026 ຄະນະຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ ຄະນະທີ 2 ຈຳນວນ 14 ທ່ານ, ຍິງສີ່ທ່ານ, ພ້ອມດ້ວຍຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງຊຸດທີ 5 ປະຈຳເຂດເລືອກຕັ້ງເມືອງພະລານໄຊ ທັງໝົດຈຳນວນເຈັດທ່ານ, ຍິງສອງທ່ານ, ໄດ້ລົງເຄື່ອນໄຫວພົບປະປະຊາຊົນຜູ້ມີສິດປ່ອນບັດຢູ່ບ້ານອຸດົມໄຊ ເມືອງພະລານໄຊ, ນຳພາໂດຍທ່ານ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງສະຫວັນນະເຂດ, ຜູ້ສະໝັກສະມາຊິກສະພາແຫ່ງຊາດນ້ຳເບີ 2 ເປັນຫົວໜ້າຄະນະ. ຈຸດປະສົງຂອງການເຄື່ອນໄຫວເພື່ອແນະນຳຕົວ, ສະເໜີປະຫວັດ ແລະ ຜົນງານຂອງຜູ້ສະໝັກສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ໃຫ້ປະຊາຊົນໄດ້ຮັບຊາບ, ພ້ອມທັງນຳສະເໜີວິໄສທັດ ແລະ ແນວທາງການພັດທະນາແກ້ໄຂຄວາມທຸກຍາກ ແລະ ການຍົກລະດັບຄຸນນະພາບຊີວິດປະຊາຊົນເປັນເປົ້າໝາຍສຳຄັນ. ໃນໂອກາດນີ້, ທ່ານ ບຸນໂຈມ ອຸບົນປະເສີດ ໄດ້ເນັ້ນຢ້ຳຄວາມໝາຍ ແລະ ຄວາມສຳຄັນຂອງການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ວ່າເປັນການຄັດເລືອກຕົວແທນຂອງປະຊາຊົນເຂົ້າສູ່ອົງການນິຕິບັນຍັດ ເພື່ອນຳເອົາສຽງ ແລະ ຄວາມປາດຖະໜາຂອງປະຊາຊົນໄປພິຈາລະນາ ແລະ ຜັກດັນໃຫ້ເປັນແຜນງານພັດທະນາຢ່າງເປັນຮູບປະທຳ, ສ້າງຂົວຕໍ່ລະຫວ່າງທ້ອງຖິ່ນ ແລະ ຂັ້ນແຂວງ, ຂັ້ນສູນກາງ ໃຫ້ມີປະສິດທິຜົນສູງສຸດ, ທັງເປັນການເພີ່ມການນຳພາຂອງພັກຕໍ່ວຽກງານຂອງອົງການຕົວແທນແຫ່ງສິດອຳນາດ ແລະ ຜົນປະໂຫຍດຂອງປະຊາຊົນບັນດາເຜົ່າ, ດ້ວຍການເພີ່ມພະນັກງານນຳພາຄຸ້ມຄອງຂັ້ນສູງຂອງພັກ ແລະ ລັດ ລົງຮັບສະໝັກເລືອກຕັ້ງ ແນໃສ່ເພື່ອປະຕິບັດໜ້າທີ່ຢູ່ໃນສະພາແຫ່ງຊາດໃຫ້ມີປະສິດທິພາບ, ປະສິດທິຜົນ, ໂດຍສະເພາະການຜັນຂະຫຍາຍແນວທາງ, ມະຕິ, ຄຳສັ່ງຂອງພັກ ເຂົ້າໃນການປະຕິບັດພາລະບົດບາດຂອງສະພາແຫ່ງຊາດ, ເປັນຕົ້ນການສ້າງ ແລະ ປັບປຸງກົດໝາຍ, ການຕົກລົງບັນຫາສຳຄັນຂອງຊາດ, ຍົກສູງບົດບາດການຕິດຕາມກວດກາຕໍ່ການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມ. ຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 13 ໂຄສະນາຫາສຽງຢູ່ບ້ານໜອງເດີ່ນ ເມືອງອາດສະພອນ. ຄະນະຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ ຄະນະທີ 2 ຈຳນວນ 14 ທ່ານ, ຍິງສີ່ທ່ານ, ພ້ອມດ້ວຍຜູ້ສະໝັກຮັບເລືອກຕັ້ງສະມາຊິກສະພາປະຊາຊົນແຂວງຊຸດທີ 5 ເຂດເລືອກຕັ້ງເມືອງອາດສະພອນ ຈຳນວນເຈັດທ່ານ, ຍິງສອງທ່ານ, ສືບຕໍ່ເຄື່ອນໄຫວພົບປະ ແລະ ສະເໜີໂຕຕໍ່ຜູ້ມີສິດປ່ອນບັດເລືອກຕັ້ງທີ່ບ້ານໜອງເດີ່ນ ເມືອງອາດສະພອນ ໃນຕອນບ່າຍຂອງວັນທີ 15 ກຸມພາ 2026. ນຳພາຄະນະໂດຍທ່ານ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ, ເລຂາພັກແຂວງ, ທັງເປັນຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດນ້ຳເບີ 2, ທ່ານ ບຸນລັດ ລໍບານເຢັນ ກຳມະການພັກແຂວງ, ເລຂາພັກເມືອງ, ທັງເປັນຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງອາດສະພອນ ນ້ຳເບີ 1. ໃນພິທີຍັງໄດ້ມີການຜ່ານຊີວະປະຫວັດຫຍໍ້ ແລະ ຜົນງານການເຄື່ອນໄຫວຂອງຄະນະຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 13 ທັງໝົດຈຳນວນ 28 ທ່ານ ແລະ ຜູ້ຮັບສະໝັກເປັນສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງອາດສະພອນ ເຈັດທ່ານ. ເພື່ອໃຫ້ຜູ້ມີສິດເລືອກຕັ້ງໄດ້ຮັບຂໍ້ມູນຢ່າງຮອບດ້ານ, ໄດ້ແລກປ່ຽນຄຳຄິດຄຳເຫັນ ແລະ ສົມທຽບມາດຕະຖານຂອງຜູ້ສະໝັກແຕ່ລະທ່ານຢ່າງຖີ່ຖ້ວນ ແລະ ມີປະຊາທິປະໄຕ. ໃນນີ້ ບ້ານໜອງເດີ່ນ ເມືອງອາດສະພອນ ມີພົນລະເມືອງທັງໝົດ 1,559 ຄົນ, ຍິງ 759 ຄົນ. ໃນນັ້ນມີຜູ້ມີສິດເລືອກຕັ້ງອາຍຸ 18 ປີຂຶ້ນໄປ ຈຳນວນ 1,044 ຄົນ, ຍິງ 568 ຄົນ ແລະ ຜູ້ມີສິດທີ່ມາຮ່ວມພົບປະຕົວຈິງ 635 ຄົນ, ຍິງ 353 ຄົນ. ໂດຍການລົງເຄື່ອນໄຫວຄັ້ງນີ້ ເພື່ອຮັບປະກັນໃຫ້ການໂຄສະນາຫາສຽງ ແລະ ການແນະນຳຕົວຂອງຜູ້ສະໝັກໃຫ້ມີຄວາມທົ່ວເຖິງ ແລະ ເລິກເຊິ່ງໃນທຸກຂົງເຂດ. ການພົບປະຄັ້ງນີ້ຖືເປັນບາດກ້າວສຳຄັນເພື່ອແນໃສ່ໃຫ້ພະນັກງານ ແລະ ພໍ່ແມ່ປະຊາຊົນສາມາດຕັດສິນໃຈປ່ອນບັດຄັດເລືອກເອົາຕົວແທນທີ່ມີຄວາມຮູ້, ຄວາມສາມາດ, ມີຄຸນສົມບັດສິນທຳປະຕິວັດ ແລະ ຮັກຊາດຮັກປະຊາຊົນຢ່າງແທ້ຈິງ ເຂົ້າໄປເຮັດໜ້າທີ່ເປັນກະບອກສຽງ ປົກປ້ອງສິດ ແລະ ຜົນປະໂຫຍດຂອງປະຊາຊົນ ຢູ່ໃນສະພາແຫ່ງຊາດ ແລະ ສະພາປະຊາຊົນແຂວງ ໃຫ້ມີຄວາມເຂັ້ມແຂງ ແລະ ສັກສິດກວ່າເກົ່າ. ຄະນະຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 13 ລົງເຄື່ອນໄຫວພົບປະ ແລະ ສະເໜີຕົວຕໍ່ຜູ້ມີສິດເລືອກຕັ້ງທີ່ເມືອງອາດສະພອນ. ຄະນະຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ ຄະນະທີ 2 ຈຳນວນ 14 ທ່ານ, ຍິງສີ່ທ່ານ, ພ້ອມດ້ວຍຜູ້ສະໝັກຮັບເລືອກຕັ້ງສະມາຊິກສະພາປະຊາຊົນແຂວງຊຸດທີ 5 ເຂດເລືອກຕັ້ງເມືອງອາດສະພອນ ຈຳນວນເຈັດທ່ານ, ຍິງສອງທ່ານ ໄດ້ເຂົ້າຮ່ວມໃນກອງປະຊຸມພົບປະຜູ້ມີສິດປ່ອນບັດເລືອກຕັ້ງຂອງເມືອງອາດສະພອນ ໂດຍມີຂຶ້ນໃນວັນທີ 14 ກຸມພາ 2026 ນຳພາຄະນະຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງທີ່ເມືອງອາດສະພອນໃນຄັ້ງນີ້ ນຳໂດຍທ່ານ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ ເລຂາພັກແຂວງ ທັງເປັນຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດນ້ຳເບີ 2, ທ່ານ ບຸນລັດ ລໍບານເຢັນ ກຳມະການພັກແຂວງ ເລຂາພັກເມືອງ ທັງເປັນຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງອາດສະພອນ ນ້ຳເບີ 1. ໃນໂອກາດນີ້, ຄະນະກຳມະການຮັບຜິດຊອບການເລືອກຕັ້ງຂັ້ນແຂວງ ຂັ້ນເມືອງ ໄດ້ປະກາດລາຍຊື່ຜູ້ສະໝັກຮັບເລືອກຕັ້ງ, ແນະນຳຕົວ, ຜ່ານປະຫວັດ ແລະ ການເຄື່ອນໄຫວຂອງຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງ ປະຈຳເມືອງອາດສະພອນ. ໃນໂອກາດນີ້, ຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດສີ່ທ່ານ ໄດ້ຕາງໜ້າໃຫ້ຜູ້ຮັບສະໝັກເລືອກຕັ້ງທັງໝົດ 28 ທ່ານ ມີຄຳເຫັນຕໍ່ກັບພິທີ, ເຊິ່ງໃນນີ້ລວມມີທ່ານ ໄຊລືຊາ ອິນສີຊຽງໃໝ່ ຜູ້ສະໝັກສະມາຊິກສະພາແຫ່ງຊາດນ້ຳເບີ 4, ທ່ານ ໄຊຍະເດດ ພູຍະວົງ ຜູ້ສະໝັກສະມາຊິກສະພາແຫ່ງຊາດນ້ຳເບີ 12, ທ່ານນາງ ມະໄລທອງ ທຳມະຕິກາ ຜູ້ສະໝັກສະມາຊິກສະພາແຫ່ງຊາດນ້ຳເບີ 15, ທ່ານ ຈັນທະລາ ພາມີສິດ ຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດນ້ຳເບີ 13 ແລະ ທ່ານຮອງສາດສະດາຈານ ປະລິນຍາເອກ ສິດທິໄຊ ໄຊຍະວົງ ຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດນ້ຳເບີ 27 ໂດຍແຕ່ລະທ່ານໄດ້ກ່າວເຖິງວິໄສທັດຕ່າງໆ ເພື່ອເຮັດໃຫ້ເມືອງອາດສະພອນໄດ້ຮັບການພັດທະນາ. ເຊິ່ງໃນນີ້ ຈຸດປະສົງລວມຂອງການປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ກໍແມ່ນການກຳນົດໂຄງປະກອບບຸກຄະລາກອນຂອງສະພາແຫ່ງຊາດຊຸດທີ 10. ເນື້ອແທ້ແມ່ນການເພີ່ມການນຳພາຂອງພັກຕໍ່ວຽກງານຂອງອົງການຕົວແທນແຫ່ງສິດອຳນາດ ແລະ ຜົນປະໂຫຍດຂອງປະຊາຊົນບັນດາເຜົ່າ ດ້ວຍການເພີ່ມພະນັກງານນຳພາຄຸ້ມຄອງຂັ້ນສູງຂອງພັກ ແລະ ລັດ. ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ໃຫ້ມີຈຳນວນເພີ່ມຂຶ້ນ, ແນໃສ່ເພື່ອປະຕິບັດໜ້າທີ່ຢູ່ໃນສະພາແຫ່ງຊາດໃຫ້ມີປະສິດທິພາບ, ປະສິດທິຜົນ, ໂດຍສະເພາະການຜັນຂະຫຍາຍແນວທາງມະຕິຄຳສັ່ງຂອງພັກເຂົ້າໃນການປະຕິບັດພາລະບົດບາດຂອງສະພາແຫ່ງຊາດ, ເປັນຕົ້ນການສ້າງ ແລະ ປັບປຸງກົດໝາຍ, ການຕົກລົງບັນຫາສຳຄັນຂອງຊາດ, ຍົກສູງບົດບາດການຕິດຕາມກວດກາຕໍ່ການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມ, ພ້ອມທັງຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃຫ້ເປັນລະບົບຕໍ່ເນື່ອງ. ໃນນີ້ເມືອງອາດສະພອນມີ 80 ໜ່ວຍປ່ອນບັດເລືອກຕັ້ງ, ມີພົນລະເມືອງທັງໝົດ 68,648 ຄົນ, ຍິງ 35,208 ຄົນ. ໃນນີ້ມີຜູ້ມີສິດປ່ອນບັດເລືອກຕັ້ງທັງໝົດ 42,890 ຄົນ, ຍິງ 21,390 ຄົນ. ໃນໂອກາດນີ້, ທ່ານ ບຸນໂຈມ ອຸບົນປະເສີດ ກໍໄດ້ມີຄຳເຫັນ ແລະ ໃຫ້ຮູ້ຢ່າງລະອຽດເຖິງຄວາມໝາຍຄວາມສຳຄັນຂອງການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ແມ່ນການຄັດເລືອກເອົາຕົວແທນຂອງປະຊາຊົນ ໃຫ້ເຂົ້າໄປເຮັດວຽກເປັນຜູ້ນຳເອົາຂໍ້ສະເໜີຂອງປະຊາຊົນ, ນຳເອົາບັນຫາ ແລະ ຄວາມຫຍຸ້ງຍາກຂອງປະຊາຊົນ ນຳເຂົ້າສູ່ການພິຈາລະນາແກ້ໄຂໃນສະພາປະຊາຊົນຂັ້ນແຂວງຢ່າງມີປະສິດທິຜົນ. ໃນການສົ່ງຜູ້ລົງສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດນີ້ ຖືວ່າປ່ຽນແປງ. ອັນນີ້ແມ່ນຈຸດທີ່ພັກຂອງເຮົາໄດ້ດຳເນີນແນວທາງປ່ຽນແປງໃໝ່ສູ່ລຸງເລີຍ. ໝາຍຄວາມວ່າ ການລົງສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ຊຸດນີ້ ແມ່ນເພິ່ນໄດ້ສົ່ງການນຳພັກລັດຂັ້ນສູງລົງສະໝັກເປັນສະມາຊິກສະພາແຫ່ງຊາດ. ອັນນີ້ຄືຈຸດໃໝ່ ຄືເປັນເຫດການປະຫວັດສາດຂອງຊາດຂອງເຮົາ. ມີກຳມະການຄົນລວມສຸດຂອງພັກສີ່ທ່ານລົງສະໝັກ, ມີເລຂາທິການຂອງພັກໜຶ່ງທ່ານ ຄືສະຫາຍນາງ ບຸນທອງ ໄຊຍະຈານ ນຳເບີ 1 ຂອງແຂວງເຮົານີ້ ເປັນເລຂາທິການຂອງພັກ. ແຂວງເຮົານີ້ມີສາມສູນກາງລົງ, ມີກຳມະການສູນກາງພັກສອງທ່ານ ບວກກັບນາງສາວ ບຸນທອງ ເປັນສາມທ່ານ ວ່າເປັນຕົວຈາກພະນັກງານສູນກາງພັກ. ມີຂ້າພະເຈົ້າເປັນເລຂາພັກແຂວງ, ສາຍ ໄຊ ຄຳພິທູນ ເປັນກຳມະການສູນກາງພັກ ລົງມາສະໝັກເບີ 1 ເບີ 2 ເບີ 3. ສະຫວັນນະເຂດເຮົາເປັນເທື່ອທຳອິດ ທົ່ວປະເທດນີ້ກໍເທື່ອທຳອິດທີ່ວ່າສາຍເລຂາຄະນະພັກແຂວງ ທີ່ເປັນກຳມະການສຳລັບພັກລົງສະໝັກເປັນສະມາຊິກສະພາແຫ່ງຊາດ. ກໍຫຼາຍທ່ານຢູ່ນີ້ກໍຊິຮູ້ວ່າ ເພາະວ່າຕຳແໜ່ງ ຜູ້ສະໝັກເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງວິລະບູລີ ສືບຕໍ່ລົງໂຄສະນາຫາສຽງຢູ່ກຸ່ມບ້ານທີ 1 ເພື່ອເປັນການໂຄສະນາຫາສຽງຂອງຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ໄດ້ຮັບຜົນດີ, ມີຄວາມເປັນເອກະພາບ, ທັງຮັບປະກັນການນຳພາຂອງພັກສອດຄ່ອງກັບລັດຖະທຳມະນູນ, ກົດໝາຍ ແລະ ສະພາບຄວາມເປັນຈິງ. ໃນວັນທີ 16 ກຸມພາ 2026 ນີ້, ຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງວິລະບູລີ ແຂວງສະຫວັນນະເຂດ ໄດ້ສືບຕໍ່ລົງໂຄສະນາຫາສຽງ ແລະ ສະເໜີຕົວຕໍ່ຜູ້ມີສິດເລືອກຕັ້ງຢູ່ກຸ່ມບ້ານທີ 1 ບ້ານນ້ຳປາເຄນ. ໂດຍການນຳພາຂອງທ່ານ ສຸກສາຄອນ ໂພທິລາດ ກຳມະການພັກແຂວງ, ເລຂາພັກເມືອງ, ທັງເປັນຜູ້ສະໝັກເລືອກຕັ້ງສະມາຊິກສະພາປະຊາຊົນແຂວງຊຸດທີ 5 ປະຈຳເຂດເລືອກຕັ້ງເມືອງວິລະບູລີ, ພ້ອມດ້ວຍຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງເຂດເລືອກຕັ້ງເມືອງວິລະບູລີ, ໂດຍມີພໍ່ແມ່ປະຊາຊົນຜູ້ມີສິດເລືອກຕັ້ງບ້ານນ້ຳປາເຄນ ໃຫ້ການຕ້ອນຮັບຢ່າງຫຼວງຫຼາຍ. ໃນການເຄື່ອນໄຫວໂຄສະນາຫາສຽງໃນການດຳເນີນການເລືອກຕັ້ງໃຫ້ເປັນຂະບວນການ, ຖືການເລືອກຕັ້ງເປັນຄືກັບປາງບຸນໃຫຍ່ຂອງຊາດ, ດຳເນີນໄປດ້ວຍບັນຍາກາດເບີກບານມ່ວນຊື່ນ, ພ້ອມຮັບປະກັນໃຫ້ແກ່ການໂຄສະນາຫາສຽງຂອງຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ໄດ້ຮັບຜົນດີ, ພ້ອມທັງຮັບປະກັນໃຫ້ໄດ້ໃນສີ່ລະດັບຄາດໝາຍຄື ນຳພາຜູ້ມີສິດເລືອກຕັ້ງໄປປ່ອນບັດເລືອກຕັ້ງໃຫ້ໄດ້ 100%, ນຳພາຜູ້ມີສິດເລືອກຕັ້ງໃຫ້ຮູ້ໃຊ້ສິດເລືອກຕັ້ງໃຫ້ຖືກຕ້ອງຕາມລະບຽບການເລືອກຕັ້ງ 100%, ນຳພາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ມີຄວາມສະຫງົບ ແລະ ປອດໄພ 100% ແລະ ນຳພາວຽກງານປ່ອນບັດເລືອກຕັ້ງໃຫ້ຮັບປະກັນຄວາມໂປ່ງໃສ ແລະ ສຳເລັດທັນຕາມກຳນົດເວລາ 100%. ພ້ອມກັນນີ້, ໃຫ້ຜູ້ມີສິດປ່ອນບັດເລືອກຕັ້ງຮັບຮູ້ ແລະ ເຂົ້າໃຈແຈ້ງຕື່ມກ່ຽວກັບຄວາມໝາຍຄວາມສຳຄັນຂອງການເລືອກຕັ້ງ, ແນໃສ່ເຊີດຊູລະດັບຄວາມຕື່ນຕົວທາງດ້ານການເມືອງຂອງປະຊາຊົນບັນດາເຜົ່າ ແລະ ຮັບປະກັນການປະຕິບັດສິດເປັນເຈົ້າຂອງປະເທດຊາດຂອງພົນລະເມືອງ ໃນການໄປໃຊ້ສິດປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງຢ່າງຄົບຖ້ວນ, ຖືກຕ້ອງຕາມລະບຽບຫຼັກການ. ເຮັດໃຫ້ຜູ້ມີສິດເລືອກຕັ້ງໄດ້ຮູ້ໄດ້ເຫັນຜູ້ສະໝັກຮັບເລືອກຕັ້ງ ແລະ ກຳໄດ້ຊີວະປະຫວັດ, ຄຸນສົມບັດ, ຄວາມຮູ້, ຄວາມສາມາດ, ທັດສະນະ ແລະ ການເຄື່ອນໄຫວວຽກງານຂອງຜູ້ສະໝັກຮັບເລືອກຕັ້ງ ແລ້ວໃຊ້ສິດພື້ນຖານຂອງຕົນ ເພື່ອເລືອກເອົາບຸກຄົນທີ່ມີມາດຖານເງື່ອນໄຂຖືກຕ້ອງ ແລະ ຄົບຖ້ວນເຂົ້າເປັນຕົວແທນແຫ່ງສິດອຳນາດຂອງປະຊາຊົນຢ່າງແທ້ຈິງ. ໃນໂອກາດໂຄສະນາຫາສຽງຄັ້ງນີ້, ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງ ໄດ້ຍົກໃຫ້ເຫັນຄວາມໝາຍຄວາມສຳຄັນຂອງການເລືອກຕັ້ງເອົາສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນແຂວງ. ຈາກນັ້ນ, ຜູ້ສະໝັກຮັບເລືອກຕັ້ງເປັນສະພາປະຊາຊົນແຂວງ ໄດ້ຜັດປ່ຽນກັນສະເໜີຊື່ ແລະ ປະຫວັດການເຄື່ອນໄຫວຂອງຕົນໃນໄລຍະຜ່ານມາ, ພ້ອມທັງສະເໜີຈຸດປະສົງໃນການລົງເຄື່ອນໄຫວໂຄສະນາຫາສຽງ ແລະ ຜູ້ສະໝັກຍັງໄດ້ຮຽກຮ້ອງໃຫ້ຜູ້ມີສິດເລືອກຕັ້ງ ຈົ່ງໄດ້ຮ່ວມຈິດຮ່ວມໃຈເຂົ້າຮ່ວມຂະບວນການເລືອກຕັ້ງຄັ້ງນີ້. ສຳລັບມື້ເລືອກຕັ້ງຈະຈັດຂຶ້ນໃນວັນທີ 22 ກຸມພາ 2026 ນີ້.